ເນາະ ແນ່ນອນການທຳທຸລະກິດນີ້ມັນຕ້ອງມີຄວາມຫຍຸ້ງຍາກຢູ່ແລ້ວເນາະ ຕ້ອງມີບັນຫາໃນຊີວິດປະຈຳວັນ ອາດຈະແມ່ນການດຽວກັບລູກຄ້າບໍ. ກະຕ່າຍຄິດວ່າການປະຕິບັດທຳ ການໄປຝຶກຂອງເຮົານີ້ ມັນຊ່ວຍຫຍັງໃນການບໍລິຫານຈັດການໂຕເອງ ແລະ ໃນການແກ້ໄຂບັນຫາ? ສະບາຍດີ ຊື່ກະຕ່າຍເນາະ ຊື່ມຸກດາວັນ ກະຕອນນີ້ກະເຮັດຮ້ານ ເປັນຮ້ານຂາຍເຄື່ອງຂາຍສີ ກ່ຽວກັບພວກງານໄມ້ ງານເຟີນີເຈີ. ຂໍເລົ່າກ່ອນວ່າ ແຕ່ກີ້ກະບໍ່ໄດ້ເຊື່ອວ່າເລື່ອງການປະຕິບັດທຳຫັ້ນນະ ມັນຊິຊ່ອຍອີ່ຫຍັງເຮົາໃນການຄ້າຂາຍ ຫຼືວ່າຊີວິດປະຈຳວັນຈັ່ງໃດຫັ້ນນະ. ເພາະແຕ່ກີ້ກະບໍ່ໄດ້ເຊື່ອ ກະປະຕິບັດໄປຊື່ໆເນາະ. ພໍແບບວ່າ ອັນນີ້ມັນເກີດຂຶ້ນກັບໂຕເລີຍເດ້. ອັນສຳລັບເຮົາ ຄືແມ່ນ້ອງຊີ້ເນາະ ຄືເພິ່ນໄປປະຕິບັດທຳມາແລ້ວ ເພິ່ນດີຂຶ້ນ ຄ້າຂາຍດີຂຶ້ນ. ຄືເຮົາເຫັນຊີ້ ເຮົາກະລອງໄປພິສູດເບິ່ງ ແລ້ວເຮົາກະໄດ້ມີເວລາເຂົ້າໄປປະຕິບັດເນາະ. ພໍເຮົາໄປປະຕິບັດມາ ແລ້ວເຮົາກະກັບມາຄ້າຂາຍເນາະ ມັນກະຮູ້ສຶກວ່າມັນດີຂຶ້ນອີ່ຫຼີ ຕາມທີ່ແບບ ຕາມທີ່ເຮົາເຫັນແມ່ເຮົາໄປຫັ້ນເນາະ. ມັນກະດີຂຶ້ນ ດີຂຶ້ນຈັ່ງໃດ ກະຄືບາງທີແບບ ເຮົາຕ້ອງໄດ້ເອົາໃຈລູກຄ້າເນາະ. ເມື່ອຍອີ່ຫຼີໄດ໋ ແບບຍໍເຄື່ອງຍໍຂອງ ຈັດເຄື່ອງຈັດຂອງ ຍັງບໍ່ເມື່ອຍເທົ່າແບບວ່າ ເຮົາຕ້ອງແບບເວົ້າກັບລູກຄ້າ ເອົາໃຈລູກຄ້າ ເພື່ອຊິແບບປິດດີວກັບລູກຄ້າໄດ້ເນາະ. ແບບບາງທີລູກຄ້າແບບເປັນຄົນເວົ້າສຽງແຮງເນາະ ເປັນວຽດເປັນຫຍັງ ແບບເຮົາໄດ້ໄປຝຶກມາ ເຮົາກະແບບຫາຍໃຈເຂົ້າເນາະ ຫາຍໃຈເຂົ້າ. ເວລາເຮົາຫາຍໃຈເຂົ້າແລ້ວ ເຮົາກະຊິແບບມີຄວາມຄິດ ຫຼື ຄຳເວົ້າ ເວລາເຮົາມີສະຕິເນາະ ເຮົາເວົ້າໄປ ຄຳເວົ້ານັ້ນກະບໍ່ຮູ້ວ່າມັນເປັນຈັ່ງໃດແຫຼະ ອາດຈະເປັນທາງໂລກກະຮ້ອງວ່າພະລັງບວກຊີ້ຊະ ສົ່ງໄປໃຫ້ລູກຄ້າເນາະ. ແຕ່ທາງທຳກະຊິຮ້ອງວ່າພະລັງບຸນ ອາດຈະແມ່ນໄດ້ໂຕນັ້ນມາຊ່ອຍແດ່ກະບໍ່ ແຕ່ແບບວ່າ ແຕ່ຫຼັງຈາກທີ່ໄປປະຕິບັດທຳມາແລ້ວ ຮູ້ສຶກວ່າມັນຂາຍງ່າຍຂຶ້ນ. ຄືແຕ່ກີ້ເຮົາ ຄືລູກຄ້າຊິເອົາແລ້ວສະເໜີງານໄປ ແຕ່ແບບເຂົາເຈົ້າບໍ່ເອົາຊີ້ຫັ້ນນະ ແຕ່ແບບກະເສຍດາຍ ແບບເປັນຄົນທີ່ຄິດວ່າໂຕເອງບໍ່ເໝາະກັບຄ້າຂາຍບໍຫັ້ນນະ ຄືແບບເວົ້າກັບແມ່ວ່າ ເຮົາຄືຊິບໍ່ເໝາະກັບຄ້າຂາຍດອກ ອີ່ຫຍັງຊີ້ຫັ້ນນະ ເພາະວ່າມັນບໍ່ໄດ້ງ່າຍນະ ແຕ່ກີ້ແບບວ່າລູກຄ້າແບບຊິເອົາຈຳນວນຫຼາຍ ເຮົາກະດີໃຈເນາະ ອຸ້ຍ ຢາກຂາຍ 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 ແບບ ແຕ່ວ່າເວລາສະເໜີໄປ ລູກຄ້າບໍ່ເອົາຂອງເຮົາ. ແຕ່ຫຼັງຈາກທີ່ແບບປະຕິບັດທຳມາ ອັນນີ້ເປັນເຫັນຜົນດ້ວຍຕົວຂອງຕົວເອງເນາະ ຄືແບບ ອູ້ ແບບເຮົາຮູ້ສຶກວ່າມັນຂາຍງ່າຍຂຶ້ນຫັ້ນນະເອື້ອຍ ແບບມັນບໍ່ເມື່ອຍວ່າຊີ້ຊະ ແລ້ວມັນຄືໄດ້ເງິນງ່າຍຂຶ້ນ. ໂດຍ ຄັນໃຫ້ເອື້ອຍສະຫຼຸບຕາມທີ່ກະຕ່າຍອະທິບາຍເນາະ ໝາຍຄວາມວ່າເວລາໄປປະຕິບັດຫັ້ນນະ ເຮົາຈະເຫັນອາລົມເຮົາຫຼາຍຂຶ້ນ ແລ້ວເຮົາຮູ້ແລ້ວມັນຊິລະເບີດອາລົມແຫຼະ ເຮົາຢຸດໄວ້ກ່ອນ ເພາະເຮົາໄປຝຶກສະຕິເນາະ ເຮົາເຫັນແລ້ວ ແທນທີ່ມັນຊິລະເບີດອາລົມໃສ່ລູກຄ້ານະ ມັນຊິເຮັດໃຫ້ເສຍລູກຄ້າໄປ ແຕ່ວ່າເຮົາຢຸດກ່ອນ ເຮົາມາຫາຍໃຈເຂົ້າເພື່ອເອົາພະລັງບວກຂຶ້ນມາ ເປັນການສົ່ງອອກໃຫ້ລູກຄ້າ. ເວລາທີ່ລູກຄ້ານະຮ້າຍໆ ໃຈຮ້າຍ ອາລົມຮ້ອນ ແຕ່ວ່າແມ່ຄ້າອົດທົນ ແລ້ວກະເວົ້າດີນຳ ເຂົາກະເຫັນໄດ໋ ເຂົາກະວ່າ ເອີ ຢາກຊື້ນຳຜູ້ນີ້ເດ້ ເພາະວ່າລາວໃຈດີ ລາວອົດທົນນຳເຮົາ ລາວເຂົ້າໃຈເຮົາຊີ້ນະ. ຄືວ່າໜ້າຈະແມ່ນອັນ ແລ້ວບວກກັບເຮົາເອົາພະລັງດີໆ ເຮົາສົ່ງຜົນບຸນໄປ. ແລ້ວການປະຕິບັດທຳນີ້ ເຮົາມີການແຜ່ບຸນໃຫ້ລູກຄ້ານຳບໍ່ ເວລາເຮົາໄປປະຕິບັດ? ຕອນໄປປະຕິບັດເຮົາກະແຜ່ບຸນເນາະ ແບບວ່າຄັນລູກຄ້າດີ ລູກຄ້າດີກະ ເຮົາກະດີນຳຊີ້ນະ ແບບວ່າ ຊິວ່າຈັ່ງໃດ ຮູ້ສຶກວ່າມີຄວາມຮັກ ຄວາມຈັ່ງໃດ ເມດຕາຕໍ່ລູກຄ້າຕໍ່ກັນຊີ້ນະ. ແຕ່ກີ້ກະຊິມີຢູ່ຄົນໜຶ່ງແບບ ເຂົາເຈົ້າຊິທັງມາແບບຮ້າຍໆເລີຍ ແຕ່ວ່າລາວເປັນຄົນທີ່ຊື້ເຄື່ອງແບບຈຳນວນຫຼາຍຫັ້ນນະ ແຕ່ແບບເຮົາກະແບບ ຮ້າຍມາຂາຍຍາກຫຼາຍ ກະບໍ່ຂາຍດອກ ມີຫຍັງຊີ້ນະ ແບບວ່າ ບໍ່ຂາຍກະໄດ້ ແບບເບົາກະໄດ້ເງິນເຈົ້າ ມີຫຍັງຊີ້ນະ. ແຕ່ແບບວ່າມາດຽວນີ້ຄືລູກຄ້າຜູ້ນັ້ນນະ ບໍ່ຮູ້ວ່າເປັນຫຍັງ ຄືແບບເຮົາກະເຂົ້າໃຈວ່າ ເອີ ມັນອາດຈະເປັນນິໄສຂອງລາວ ມີຫຍັງຊີ້ນະ ເຂົ້າໃຈ ເອົາໄປເອົາມາແບບລົມກັນຫຼິ້ນ ແບບສະໜິດກັນຫັ້ນນະ. ຫຼັງຈາກທີ່ເຮົາບໍ່ມັກລູກຄ້າຄົນນັ້ນ ຫຼາຍໆຄົນເຕີບທີ່ແບບ ທີ່ເຮົາບໍ່ມັກຫັ້ນນະ ແບບຄືຄົນນີ້ເຂົ້າມາແບບ ຫາຍໃຈໄວ້ກ່ອນລະ ແບບ ຄົນ ຄົນທີ່ເຂົ້າມາ ແບບຄືເຮົາແບບກຽມໃຈໄວ້ແລ້ວຫັ້ນນະ ວ່າຊິຕ້ອງປະທະກັບລາວ ແຕ່ແບບຮູ້ສຶກວ່າ ຫຼັງຈາກທີ່ໄປປະຕິບັດທຳມາເນາະ ເຮົາກະບໍ່ເປັນຫຍັງ ແບບລາວອາດຈະນິໄສເປັນແບບນັ້ນຫັ້ນນະ ແລ້ວເຮົາກະເວົ້າຫຼິ້ນເວົ້າຫົວຫຍອກກັບລູກຄ້າໄປເລີຍ. ໂດຍ ເປັນຄວາມຮັກແພງກັນເລີຍ. ດຽວນີ້ກະລູກຄ້າຜູ້ນັ້ນກະຮັກແພງກັນຫັ້ນນະ. ໂດຍແບບວ່າເຮົາພະຍາຍາມເຂົ້າໃຈເນາະ ເຮົາພະຍາຍາມໃຫ້ອະໄພ ແລ້ວກະພະຍາຍາມບໍ່ເກັບມາເປັນອັນໃດອັນໜຶ່ງທີ່ແບບວ່າເປັນເລື່ອງລົບໆ ວ່າຊັ້ນຊະ ເຮົາເຂົ້າໃຈນະ. ອັນນີ້ໃຊ້ໄດ້ຕົວຈິງໄດ໋ນີ້ ການປະຕິບັດທຳມັນບໍ່ແມ່ນຕາມຟັງເນາະ ມັນບໍ່ແມ່ນເລື່ອງທີ່ແບບໄກໂຕ ຫຼືວ່າຕ້ອງເປັນສິ່ງຍິ່ງໃຫຍ່ ໄປເຂົ້າຖ້ຳບໍ່ ໄປເດີນທຸດົງເນາະ ແຕ່ມັນເປັນການປະຕິບັດ ແລະ ການເຫັນໂຕເອງ ການພະຍາຍາມເຂົ້າໃຈໂຕເອງ ແລະ ຄວບຄຸມໂຕເອງ ອາລົມລົບໆ ພະຍາຍາມເອົາອາລົມບວກອອກໄປ ແລ້ວກະພະຍາຍາມເຂົ້າໃຈຄົນອື່ນ ແລ້ວກະໃຫ້ອະໄພຄົນອື່ນໄປພ້ອມ.